ມື້ນີ້ພາເມຍມາໂຮງໝໍ ແຕ່ກຳລັງຊັ່ງນ້ຳໜັກຢູ່. ຕອນນີ້ກໍມີແຕ່ລໍໃຫ້ໝໍເອີ້ນເຂົ້າໄປຫ້ອງເອໂກ ເພື່ອເອໂກເບິ່ງລູກ. ຕອນນີ້ຢູ່ໃນລະຫວ່າງການລໍ. ຕອນນີ້ຢູ່ຫ້ອງກວດລະ ກຳລັງສ່ອງເບິ່ງລູກຢູ່ຕອນນີ້. ໄດ້ເຫັນຕີນລະ ເຫັນຕີນແລ້ວ ຕີນສອງເບື້ອງ. ມື ນີ້ ເຫັນມືແລ້ວ. ນິ່ງຢູ່ ນິ່ງຢູ່. ນັ້ນເດ້ດາງ ແມ່ນ້ຳຕານຂຶ້ນ. ຕໍ່ໄປ ເດືອນຕໍ່ໄປນີ້ຕ້ອງໄດ້ລົດ ຄຸມນ້ຳໜັກ ລົດອາຫານ ພວກມັນ ພວກແປ້ງ. ວັນຈັນນີ້ຕ້ອງໄດ້ມາອີກ ເພື່ອມາອົມນ້ຳຕານ ເພາະວ່າຢ້ານແມ່ເປັນເບົາຫວານ. ດຽວເຊື້ອມັນຊິລົງໄປຫາລູກ. ໂຕນີ້ເປັນຈັງຫວະຫົວໃຈເຕັ້ນໂຕນີ້. ໝໍວ່າດີ້ນດີ ໝໍວ່າ. ຕອນນີ້ຫັ້ນເອົາມືບັງໜ້າໄວ້ ຍັງບໍ່ທັນໄດ້ໃຫ້ເຫັນໜ້າເທື່ອ. ມືບັງໜ້າຢູ່ຕອນນີ້. ແຕ່ວ່າດີ້ນເໜັງຕີງດີຢູ່. ປົກກະຕິ ພັດທະນາການການເຕີບໂຕແມ່ນຢູ່ໃນເກນປົກກະຕິດີ. ຕອນນີ້ເອໂກແລ້ວລະ ອອກຈາກຫ້ອງເອໂກ. ບັດນີ້ຊິໄປສັກຢາຕໍ່ບັດນີ້. ມື້ນີ້ສັກກັນໄຂ້ຫວັດກ່ອນ ແລ້ວເດືອນໜ້າມາສັກກັນເອຕາໂນດ. ບາງທີມັນຊິເຈັບຈົນວ່າເຮົາຊິມີໄຂ້ ແຕ່ວ່າຄັນຖ້າວ່າມີໄຂ້ມີຫຍັງ ມັນກໍສາມາດກິນຢາລົດໄຂ້ໄດ້ເດີ. ເພາະວ່າຕົວກັນ ຕອນນີ້ແມ່ນສັກຢາແລ້ວລະ ບັດນີ້ມາກຽມຮັບຢາເພື່ອກິນບຳລຸງ. ຕອນນີ້ໄດ້ຢາມາລະ ກະເອົາໄປກິນເຊົ້າແລງ. ອັນນີ້ກະຊິກຽມກັບລະ. ຕອນນີ້ຕັດພາບມາວັນຈັນ ມາຮອດໂຮງໝໍລະ. ມາອີກແລ້ວ. ກ່ອນໜ້ານີ້ຫັ້ນ ມາກວດຕາມໝໍນັດຫັ້ນແມ່ນນ້ຳໜັກຂອງແມ່ຫັ້ນເກີນ ນ້ຳໜັກຂຶ້ນຫຼາຍ ກໍເລີຍວ່າວັນຈັນນີ້ຕ້ອງໄດ້ມາອົມນ້ຳຕານເພື່ອກວດຫາເບົາຫວານ ເພາະວ່າຢ້ານຊິສົ່ງຜົນກະທົບຫາລູກ. ຕອນນີ້ຫັ້ນລໍໝໍເອີ້ນເຂົ້າໄປຫ້ອງອົມນ້ຳຕານ. ຕອນນີ້ກືນນ້ຳຕານແລ້ວ ແລ້ວກະເຈາະເລືອດໄປອີກເທື່ອໜຶ່ງ ແລ້ວກະລໍອີກຈັກໜ້ອຍໝໍຊິມາເຈາະເລືອດເປັນເທື່ອທີສອງ ແລ້ວເອົາມາສົມທຽບກັນລະຫວ່າງກ່ອນກືນນ້ຳຕານກັບກືນນ້ຳຕານໄປແລ້ວ ເລືອດມັນແຕກຕ່າງກັນແນວໃດ. ຕອນນີ້ແມ່ນຕ້ອງນອນລໍໝໍໄປກ່ອນ ດຽວຈັກໜ້ອຍໝໍຖິ້ມໄລຍະຫ່າງຈັກໜ້ອຍກະຊິມາເຈາະເປັນເທື່ອທີສອງ. ຫຼັງຈາກກືນນ້ຳຕານໄປແລ້ວ ເມື່ອກີ້ໝໍກໍມາເຈາະເລືອດໄປແລ້ວ ເປັນການເຈາະເລືອດຄັ້ງທີສອງເມື່ອກີ້ນີ້ ແລະໝໍບອກໃຫ້ລໍອີກ 1 ຊົ່ວໂມງ ແລ້ວຊິມາເຈາະເລືອດອີກເທື່ອໜຶ່ງ ເປັນເທື່ອທີສາມ ແລ້ວກະຊິເອົາເລືອດທັງໝົດມາວິເຄາະ ແລ້ວກະຊິສະຫຼຸບຜົນໃຫ້ຟັງ. ຫຼັງຈາກທີ່ລໍຖ້າໄປ 1 ຊົ່ວໂມງ ໝໍກໍມາເຈາະເລືອດອີກຄັ້ງໜຶ່ງເປັນເທື່ອທີສາມ. ຕອນນີ້ໝໍກໍເອົາເລືອດໄປວິເຄາະ ດຽວຈັກໜ້ອຍອີກ 3-4 ນາທີ ລາວກະມາອະທິບາຍຜົນກວດໃຫ້ຟັງ. ຕອນນີ້ແມ່ນກວດແລ້ວໝົດລະ ພວກຂ້ອຍກໍມາຢູ່ລົດລະຕອນນີ້. ຄືຜົນກວດບໍ່ໄດ້ມີເບົາຫວານ ບໍ່ໄດ້ມີອີ່ຫຍັງ ປົກກະຕິດີ ແມ່ປົກກະຕິດີທຸກຢ່າງ ແຕ່ວ່າໝໍກໍບອກໃຫ້ຄຸມເລື່ອງນ້ຳໜັກ ຄຸມອາຫານ ບໍ່ໃຫ້ກິນຂອງທອດຂອງມັນ ຢ້ານນ້ຳຕານຊິກັບມາຂຶ້ນອີກ ດຽວນ້ຳໜັກມັນຊິເກີນອີກ. ກະຖືວ່າທ່ຽວນີ້ກະຜ່ານໄປໂດຍດີ.